ສະບາຍດີ ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ມື້ນີ້ມາ ອັນນະ ມາກິນໝີ່ເປັດນຳກັນເດີພີ່ນ້ອງ. ຂ້ອຍເຮັດໝີ່ເປັດ ໝີ່ເປັດກະນະ ຊື້ກະນາລາເກຫັ້ນແຫຼະ ມາແລ້ວກະຄຶດຢາກໝີ່ເປັດ ແລ້ວກະມາເອົາຂາເປັດມາຕົ້ມເຮັດນ້ຳຊຸບເພິ່ນເດ້ບາດນີ້. ຂາເປັດມາຕົ້ມ ນີ້ເດີນີ້ ໝີ່ເປັດນຳກັນນີ້ ໂອ້ ແຊບ ແຊບເດີນີ້ເດີພີ່ນ້ອງ. ເປັດ ເປັດ ຂາເປັດ ຂາເປັດຕົ້ມນ້ຳຊຸບ ແລ້ວກະມາເອົາຊອຍກະນາລາເກເພິ່ນລະໃສ່ ໂພນ ຖ້ວຍບັກໃຫຍ່ ໝີ່ກ້ອນໜຶ່ງເດ້ນີ້ ໝີ່ສົດ ໝີ່ສົດກ້ອນໜຶ່ງ ໃສ່ຖົ່ວງອກໃສ່ຫຍັງ ໂອ້ ໄດ້ຫຼາຍໆ ເຕັມຖ້ວຍ ກິນລົງໄປ ຮະ. ເອົາ ມາເດີ ເຊີນເດີພີ່ນ້ອງ ເຊີນມາກິນນຳກັນເບິ່ງ ຊີມເບິ່ງກ່ອນເດີ ແຊບບໍ່ນີ້. ໂອ້ຍ ເຕັ້ນໃສ່ໜ້າ ແຊບຂະໜາດ ແຊບ ແຊບ ຫອມ ຫອມ. ເບິ່ງເດີ ກິນນຳກັນອີກ ແຊບເດີນີ້. ໂອ້ ເບິ່ງ ເອົ້າ ເຮັດຈັ່ງໃດເນາະນີ້ເນາະ. ເອົ້າ ໜີບກໍບໍ່ໄດ້ ໄມ້ຖູດີໆກໍມີກໍບໍ່ເອົາ ມາເອົາໄມ້ຖູອັນນີ້ ໄມ້ຖູຂ້ອຍກໍມີເຕັມ. ເອົາ ເອົາ ກັດໝາກເຜັດໃຫ້ອີກ. ເອົາ ເຊີນເດີພີ່ນ້ອງ ກິນນຳກັນເດີນີ້. ມັນຍາວແທ້. ແຊບ ແຊບ ເຮັດກິນເອງນີ້ມັນກະແຊບໄປແບບໜຶ່ງ. ຢາກໄດ້ຊີ້ນຫຼາຍກະໃສ່ເອງ ຢາກໄດ້ຊີ້ນໜ້ອຍກະໃສ່ເອງ. ບໍ່ມັກຊີ້ນຫຼາຍກະໃສ່ໜ້ອຍ. ແຊບໆ ເນາະພີ່ນ້ອງ. ແຊບໆ ເອົາ ໂຕນີ້ເດີພີ່ນ້ອງ ເອົາ ເຊີນເດີ ແຊບໆ ນຳກັນ ເອົາ ບາຍບາຍ ກົດໄລ ກົດຕິດຕາມ ບາຍບາຍ ແຊບໆ ນຳກັນ.